ນີ້ໄປເຊຍເຂົາເຕະບານຢູ່. ແມ່ນໃຜກໍຄົງຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. ມາສເຕີເຊເວັນເດ້ ມາສເຕີເຊເວັນ. ເຂົ້າໄປສົ່ງຢູ່ໃນເລີຍ ເອົາເຂົ້າເດີນເທບແລ້ວບໍ່ ຖ່າຍຮູບ ຖ່າຍຮູບ ວິດີໂອມາເລີຍ ວິດີໂອເລີຍ. ຮຽບຮ້ອຍ. ຢ້ຽມ ຢ້ຽມ 40 ໂອ້ 20 ແລ້ວເດ້ ໂອ້ ໂອ້ 40 ນີ້ແຫຼະ. ສະໂມສອນໂດຍສະໄລ FC ໄດ້ປະຕູທີໜຶ່ງຈາກການຍິງຂອງນັກກິລາໝາຍເລກ 40 ໂຈນີ ແຫວນປະເສີດ ໄດ້ປະຕູຂຶ້ນນຳສະໂມສອນມາສເຕີເຊເວັນ FC ດ້ວຍຄະແນນ 1 ປະຕູຕໍ່ 0. ມາແລ້ວ ມາແລ້ວ ເອີ ຮັບ ໂອ້ ວ້າວ ໂອ້ຍ ເປັນເຈົ້ານີ້ ເອີ ໄປ ມາແລ້ວເວີຍ ເບີແບ ໂອ້ຍ ເຈົ້ານີ້. ສະໂມສອນອິດສະລາເອັຟຊີ ມີການປ່ຽນຜູ້ຫຼິ້ນ ມີນັກກິລາໝາຍເລກ 8 ສິງທອງ ໄຊຍະວົງ ອອກໄປ ເປັນນັກກິລາໝາຍເລກ 77 ທະນະກອນ ມາລາທອງ ເຂົ້າໄປຫຼິ້ນແທນ. ມາແລ້ວ ມາແລ້ວ. ມາແລ້ວ ກຳມະການຕໍ່ເວລາ 3 ນາທີ. ເອົາ ສະເໝີ ສະເໝີ ແມ່ນແລ້ວເນາະ. ມາ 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 ມາ. ໄປ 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 ໄປ. ໄປ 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 ໄປ. ເພາະວ່າບໍ່ໃຊ່ບ້ານໝູ່ປູເດີ ເສຍປຽບມັນໜ້ອຍຢູ່. ໃຊ່ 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 ໂອເວີ ໂອເວີ 2-2 4 ປະຕູ ໂອເວີ ໂອເວີ ໂອເວີ. ສະໂມສອນອິດສະຫຼາ FC ໄດ້ປະຕູຕີສະເໝີຈາກນັກກິລາໝາຍເລກ 19 ພັດທະນາ ພົມມະເທບ ໄດ້ປະຕູຕີສະເໝີສະໂມສອນມາສເຕີເຊເວັນ ດ້ວຍຄະແນນ 2 ປະຕູຕໍ່ 2. ຈົບເກມການແຂ່ງຂັນ ເຊິ່ງກັນລະຫວ່າງສະໂມສອນມາສເຕີເຊເວັນ FC ພົບກັບສະໂມສອນອິດສະຫຼາ FC ຜົນປາກົດວ່າສະເໝີ 2 ປະຕູ